ລຽບຮ້ອຍທຸກຄົນເອີຍ ກະເຫາະນະ ນີ້ ໂອ້ໂຕ ໄດ້ກ້ອຍແລ້ວໂຕນີ້ ບັກໃຫຍ່ເລີຍໂຕນີ້ນະ. ເກຍມັນກໍຟັກໃສ່ກັບກະດູກໄດ້ເລີຍ. ທັກທາຍສະບາຍດີຕອນເຊົ້າ ສະ ຕື່ນເຊົ້າມາໄປກ້ານມື້ຄືນນີ້ກະໄດ້ໜູສອງໂຕ ມີພໍເມັນໂຕໜຶ່ງມື້ຄືນນີ້ນະ ເຫັນກໍມີພໍເລີຍມື້ຄືນນີ້ນະ ອັນໝູກໍມີພໍມື້ຄືນນີ້ ພໍເມັນໂຕໜຶ່ງເລີຍບໍ່ໄດ້ຍິງມັນຊ້ຳ. ຫົວໜ້າເພິ່ນກໍມາແລ້ວຢູ່ບ່ອນຫັ້ນ ຈັກຄືມີໄດ້ ເພາະຫົວໜ້າເພິ່ນກໍ ຕອນນີ້ກະວ່າກຳລັງຊິອອກໄປຫາລັດເຊົານະ ພຸ້ນແຫຼະ ມື້ນີ້ໄປທາງບ້ານເວົ້າພຸ້ນແຫຼະ ຊິຄວາມແກ່ກະບາໄປພານະ. ມື້ວານນີ້ພາກັນມາກາງຄືນເລີຍ ມື້ວານນີ້ ມາຮອດບ່ອນແລ້ວກໍປັນທຶນ ແລ້ວກໍແຍກທາງກັນໄປມື້ຄືນນີ້ນະ ບໍ່ພໍໄດ້ ເພິ່ນໄປກ້ານຄືນນີ້ກໍຈົນ 10 ໂມງ 11 ໂມງ ບໍ່ຊ່າງໄປກ້ານມື້ຄືນນີ້. ນົກຄໍແລ້ວແກປ່າສະໂຕນີ້ນະ. ບໍ່ຢູ່ລະ ຈອບກະເຫາະກະໂທງໄປເລີຍ ກະເຫາະ ມັນບໍ່ຢູ່ເລີຍຈອບ ບໍ່ໄດ້ຍິງກະເຫາະກະຍິງກະໄນທຸກຄົນ ມາແລ້ວ ກະເຫາະດິນໂຕນີ້ກະ ເດ້ ນີ້ ໂຕບັກໃຫຍ່ໆເລີຍນີ້. ຮຽບຮ້ອຍເລີຍ ຈັດແລ້ວໂຕໜຶ່ງ. ໂຕນີ້ກໍກະເຫາະຄືກັນ ແຕ່ວ່າກະເຫາະດິນໂຕນີ້ ກະເຫາະຕອນຍັງທ້ອງຢູ່ ມັນມີຢູ່ ຈອກໄປເລື້ອຍໆ ຈອກ. ເບິ່ງໂນ່ນນີ້ ອັນກະແຕກະໄນຂວັດ ຂວັດຫາໝາກກະບົກຂ້າງທາງນີ້ນະ. ໂອ້ ສ່ຳໄກ່ສະແຖວນີ້ນະ ມີແຕ່ກະແຕກະໄນຂວັດຫາໝາກກະບົກ. ໂອ້ ປານະ ປາຂາວຫຼາຍເລີຍ. ແຕ່ທີ່ເພິກນີ້ຊິແຕ່ລະໄດ້. ງູນະ ຕອນແລງຫຼືວ່າເຊົ້ານີ້ບໍ່ຈັກ. ຕອນແລງວານນີ້ຕາເບິ່ງຮອຍງູ ງູໂຕດຽວເດ້ ເຂົາບໍ່ໃຫຍ່ງູໂຕນີ້ນະ ປະມານ 2 ເຊາະ ຫຼື 2 ເຊາະປາຍ. ນີ້ໝູປ່າມາແມບໂບກຂີ້ຕົມນີ້ນະ ນີ້ ຢູ່ນີ້ບ່ອນໜຶ່ງຢູ່ໜອງ ມັນມາແມບຢູ່ ແຕ່ເຫິງເຕີບແລ້ວ ຕາມເບິ່ງນະ ຕາມສັງເກດເບິ່ງຕອນນັ້ນກະໂບກຕົວນີ້ຜ່ານນັ້ນເນາະ. ບໍ່ໄດ້ເອົາກັບດັກມາວາງຢູ່ແຖວນີ້ ມັນມາແມບຢູ່ໂບກແຖວນີ້ນະ ນີ້ ແລ້ວກະມາຫາຂຶ້ນດຸດຫາກິນແຖວນີ້ນີ້ ໝູປ່ານະ. ນີ້ທາງໝູປ່າລົງແມບໂບກນະ ຈະເປັນທາງພຸ້ນເນາະ ມັນແມບໂບກຕົວນັ້ນພຸ້ນ ແຄມໜອງພຸ້ນ. ໂອ້ ລົງດີຢູ່ເດ້ໝູກະ ໂຕລູກເຂັມມະນາວນະ ພິລຶກເລີຍເນາະ ປົມດຳໆ ລູກເຂັມມະນາວແຫຼະ ອັນນີ້ນະ ນີ້ນະ ນີ້ລູກເຂັມມະນາວຕາມແຄມໜອງນີ້ຫຼາຍເລີຍ. ໂອ້ ມັນເອົາກັບດັກມາເຊີນະ ອັນນີ້ນະ ໃໝ່ໆຢູ່ ຕາເບິ່ງຮອຍມັນຢູ່ພຸ້ນນະ. ນີ້ ນ້ຳຍັງຂຸ່ນໆຢູ່ ປາໂທ້ ໃຫຍ່ເລີຍໝູໂຕນີ້ນະ ແມບໂບກນະ. ໂອ້ ເມື່ອຊັ້ນນະ ບອກຫົວໜ້າເພິ່ນມາຫາກັບດັກກໍ ນີ້ ໂອ້ ໂທ້ ແມບມື້ເຊົ້ານີ້ໂລດນີ້ນະ. ອໍ ໂຕ ບັກເວີ 3 ເຊາະແລ້ວໂຕນີ້ ແມບໂບກນີ້ ໃໝ່ໆຢູ່ ແມບໂບກນະ ຂຶ້ນໄປທາງນີ້. ໝູໂຕດຽວ ແມບໂບກນີ້ນະ ໝູເທາະ ປ້າ ເບິ່ງພອດຫົນມັນນະ. ໂອ້ ຢ່າມາເຈີຕອນແມບໂບກນີ້ເດ້ ຈະທັບເບິ່ງເດ້. ໃຫຍ່ເລີຍໝູໂຕນີ້ນະ ລະດັບ 3 ເຊາະປາຍ. ນີ້ມັນລົງມາແຕ່ພຸ້ນ ເບິ່ງຄືມື້ເຊົ້ານີ້ ຕາມເບິ່ງນະ ໃຫຍ່ເລີຍໝູໂຕນີ້. ປ້າໂທ້ ຢ່າຫາຍມາບໍ່ທັນເດ້ ຫຼືວ່າຕອນແລງວານບໍ່ ຮອຍເກົ່າມັນແຖວນີ້ນະ ລົງແມບໂບກ ພຸ້ນ ພຸ້ນ ເປັນທາງເລີຍພຸ້ນ. ໂອ້ ໂທ້ ມາແລງວານໄດ້ທັບບໍ່ຈັກ ມັນກິນໝາກກະບົກໂຄກນີ້. ແມ່ນແລ້ວນີ້ ມັນມາກິນໝາກກະບົກໂຄກນີ້ນີ້. ອໍ ໂທ້ ເອົາກັບດັກວາງໝູ່ນີ້ເດ້ ແຕ່ລະຄັກນີ້ ກັບດັກມາວາງທາງລົງນີ້ ລົງສະໜອງນີ້. ອໍ ຕິໂຕ ໝົດແລ້ວໝາກກະບົກໂຄກນີ້ນະ ໝູກິນນະ ພິລຶກເລີຍພຸ້ນ ໝົດເລີຍ ບໍ່ມີຈັກໝາກເລີຍແຖວນີ້ນະ. ອໍ ໂທ້ ບໍ່ໄດ້ມາ ມາປ່າແຕ່ເທື່ອກໍບໍ່ໄດ້ມາ. ອໍ ໂທ້ ໝົດເລີຍໝາກກະບົກໂຄກນີ້ນະ ມາດົງຢູ່ ບໍ່ໄດ້ມາຈອບນະ ແຕ່ເຫິງແລ້ວບໍ່ໄດ້ມາຈອບກະບົກໂຄກນີ້ນະ ໂຄກແຄມໜອງນີ້ນະ ບໍ່ຈັກໝູກິນນະ. ປໍໂທ້ ບໍ່ມີເລີຍ ມາອັນໂຄໂລໂຄໂລຢູ່ນະ. ມື້ເຊົ້ານີ້ເບິ່ງຮອຍມັນໄໝ້ຢູ່ນີ້. ຍິງແລ້ວທຸກຄົນ ຍິງກະເຫາະນະ ຕົກລົງເລີຍ ຕົກລົງຫັ້ນນະ ຈັກຕາຍບໍ່ຕາຍເດ້ ໄປເບິ່ງກ່ອນ. ຖືກມີຄັກຍັງບໍ່ຈັກ ຕົກອາແລ່ນໄປເລີຍມີຈັກ. ລຽບຮ້ອຍທຸກຄົນເອີຍ ກະເຫາະນະ ນີ້ ໂອ້ ໄດ້ກ້ອຍແລ້ວໂຕນີ້ ບັກໃຫຍ່ເລີຍໂຕນີ້ນະ. ໄດ້ກ້ອຍແລ້ວ ໄດ້ກ້ອຍແລ້ວ ໝານແລ້ວ ສອງໂຕແລ້ວມື້ນີ້ນະ. ກະໄນໂຕໜຶ່ງ ກະເຫາະໂຕໜຶ່ງ ມີແຕ່ແນວມີເພທັງໝົດນະ. ຈົນບໍ່ມີສີແດງເລີຍ ກະເຫາະມັນໃຫຍ່ນະ ຈົນເປັນສີອະມຸຍໂຕນີ້ເລີຍ. ພວກໃຫຍ່ໂຕນີ້ນະ. ມາລັດໝູກໍມີທັນຊ້ຳ. ມື້ຄືນນີ້ໄປທາງອັນນະ ທາງຕຸ້ຍຈັນກອງ ໄປການມື້ຄືນນີ້ນະ. ໂອ້ ຈັກໝູກິນໝາກກະບົກໂຕນີ້ ເສືອມາພີ້ແລ້ວມື້ຄືນນີ້ ໝູໃຫຍ່ຊ້ຳ ປໍໂຕ ແຕ່ລະສຽງດັງຕອບຕອບ ມັນຂົບໝາກກະບົກຄືນນີ້ນະ ຢູ່ນີ້ນະ. ເອົ້າ ບາດນີ້ໝານເຕີບເລີຍ ໄດ້ສອງໂຕແລ້ວ ຫາຍິງກັບເມືອບ່ອນກ່ອນ. ສວາຍເຕີບແລ້ວ ຕອນນີ້ກໍ 9 ໂມງ 10 ໂມງແລ້ວ ກັບບ່ອນກ່ອນ. ເມືອຫາເຮັດຢູ່ເຮັດກິນ ແລ້ວກະຊິໄດ້ພາກັນກັບບໍ່ມື້ນີ້ ຕາມເບິ່ງ ຟັງເບິ່ງຫົວໜ້າເພິ່ນເວົ້າກ່ອນ. ຢູ່ພະແກງກະວ່າ ພະອັນຍັງມີຕູບໂຕໜຶ່ງນີ້ ຕູບນີ້ແຫຼະ ຄົນບໍ່ໄດ້ມາອາໄສຢູ່ແຕ່ເຫິງເລີຍ ມັນສະຫຼຸມັນເພີງໝົດເລີຍ ຫຼັງຄາກໍເຈີນເຈນໝົດເລີຍ. ຕໍ່ຟືນຕໍ່ໄຟກໍຄັກແລ້ວໝ່ອງນີ້ນະ ມີໂຕະນັ່ງກິນເຂົ້າລຽບຮ້ອຍພຸ້ນ. ນົກແຊວໆເລີຍໝ່ອງນີ້ນະ ກົບມາໄຫ້ນີ້ເປັນບໍ່ວະ? ນົກປະລິວກະຈວກແຖວນີ້ນະ ຍັງມີໝາກໄມ້ມັນກິນຢູ່ແຖວນີ້. ອໍ ນົກປະລິວໝ່ອງນີ້ຫຼາຍເລີຍ ນົກອັນກະໂຕ່ງກໍແຊວໆແຖວນີ້. ກັບບ່ອນກ່ອນບັດນີ້ ໄປຫາເຮັດຢູ່ເຮັດກິນຖ້າຫົວໜ້າດອນກ່ອນ. ສາກະມາຮອດບ່ອນ ໜຶ້ງເຂົ້າໜຶ້ງນ້ຳຖ້າຫົວໜ້າດອນກ່ອນ. ເຂົ້ານ້ຳສຳປາຍັງບໍ່ທັນໄດ້ໜຶ້ງເລີຍຕອນນີ້. ຈຸຟືນຈຸໄຟກ່ອນ. ໜຶ້ງເຂົ້າຖ້າຫົວໜ້າກ່ອນ ເຂົ້າສຸກກະເຮັດກິນຖ້າຫົວໜ້າອີກ ຈີ່ກະເຫາະແລະກ້ອຍເອົາ. ມາຮອບນີ້ກະຊ້ຳບໍ່ໄດ້ພໍ້ເດເລີຍກັບຫົວໜ້າດອນນະ. ແຕ່ວ່າມາຮອດມື້ຄືນນີ້ລະ ແຍກທາງກັນແຕ່ມື້ຄືນນີ້ ບໍ່ສັງໄປກ້ານທາງຫ້ວຍສະຫງອກພຸ້ນ. ພໍ້ເມັນໂຕໜຶ່ງກໍບໍ່ໄດ້ຍິງຊ້ຳ ຍິງເອົາໜູອັນທອງຂາວສອງໂຕມາປີ້ງກິນມື້ຄືນນີ້ນະ. ແລ້ວກໍສັກກະພໍ້ຫົວໜ້າເພິ່ນມື້ເຊົ້ານີ້ ພໍ້ຢູ່ທາງນີ້ ເພິ່ນຮືແຫວ ເພິ່ນພາຍແຫວໄປເຊີຢູ່ພຸ້ນ ພາແກງກະບ້າຕາມເບິ່ງນະ. ສັກກະພໍ້ເດເທື່ອໜຶ່ງ ກັບສອງເທື່ອກັບມື້ມາແຫຼະ ພໍ້ກາງທາງ ຊວນເດມາແລ້ວຮອດບ່ອນແລ້ວກະແຍກບ່ອນກັນແຕ່ມື້ຄືນນີ້. ສັກກະພໍ້ອີກເທື່ອໜຶ່ງມື້ເຊົ້ານີ້ ພໍ້ຢູ່ທາງຫັ້ນ. ໂອ້ ເຂົ້າກໍເລີ່ມອາຍແລ້ວ ໄວເລີຍເຂົ້າກໍ ອາຍແລ້ວຕວດຂຶ້ນນະ. ເຂົ້າສຸກກະຈີ່ກໍເຫາະ ຫົວໜ້າເພິ່ນວ່າເຮັດກິນຖ້າໂລດວ່າ ເຮັດກິນຖ້າເພິ່ນຊະໜ້ອຍນະ. ກ້ອຍເອົາກໍເຫາະກະໄດ້ສອງໂຕມື້ເຊົ້ານີ້ນະ. ມັນໂຫລົມມີເອາະ ອັນດຽວນີ້ນະ ໂຫລົມເອາະນັ້ນ ຖືເຊີງກໍເຫາະຍາມນີ້ນະ. ໂອ້ ສອງໂຕ ຂ້າງໃນໂຕໜຶ່ງກໍເຫາະໂຕໜຶ່ງ ກະພໍໄດ້ຢູ່ໄດ້ກິນ ຫຼາຍຢູ່ໄດ້ກໍເຫາະກໍໄດ້ ມັນກິນໝາກກະບົກຍາມນີ້ນະ. ຄືຊິສຸກແຫຼະເຂົ້າກະ ເຂົ້າເຢັນເປື່ອຍແລ້ວບໍ່? ເປື່ອຍແລ້ວ ຊອຍເຂົ້າກ່ອນບາດນີ້. ໂລະກໍເຫາະ ຈີ່ກໍເຫາະກ່ອນບາດນີ້. ວ່າຊິເຮັດກິນຖ້າຫົວໜ້າດອນກໍມີພ້າມີມີດເລີຍ ມີດກໍເພິ່ນຖືໄປເຮັດແຫວລະ ແລະຈີ່ໄວ້ ຖ້າເພິ່ນມາເພິ່ນເຮັດກິນ. ສັກກະຈີ່ກໍເຫາະກໍໄດ້ແລ້ວ ເຮັດກິນກໍບໍ່ມີພ້າ ບໍ່ມີມີດ ບໍ່ໄດ້ຖືມີດມາ ຮອບນີ້ລືມ ມາກາງຄືນ ມັນມາກະທັນຫັນໂພດນະ. ຖ້າຫົວໜ້າເພິ່ນມາພຸ້ນແຫຼະ ຍັງເຮັດກິນ. ຫຍາບແທ້ກໍເຫາະ ກໍໃຫຍ່ກໍເຫາະ ເຮັດກ້ອຍເອົາໂຕນີ້ ໂຕນີ້ນຳບໍ່ໄດ້ກ້ອຍ ໂຕດຽວນີ້ກໍພໍກິນແລ້ວສອງຄົນ. ຖ້າຫົວໜ້າເພິ່ນມາກ່ອນ. ອ່ານເດີ ນີ້ ມາໂທດແລ້ວນະ. ໂອ້ ປະມານ ບໍ່ອຶດ ຊ່ຳຊິກິນ. ແລ້ວເອົາໝາກຫຸ່ງມາບໍ່? ໝາກຫຸ່ງກໍມີ ໃຫຍ່ແລ້ວ ພໍຕຳແລ້ວ ສອງໜ່ວຍ ໜ່ວຍໃຫຍ່ນະ ທີ່ເຫຼືອກໍໜ່ວຍນ້ອຍ ຫຼາຍຢູ່ ໝາກຫຸ່ງກໍກຳລັງເປັນ. ປ້າ ໂຕງາມ ມາໂທກັນເນາະ. ຫຼາຍໄດ໋ ຍັງອີກຫຼາຍຖົ່ວນະ ມັນບໍ່ມີບ່ອນໃສ່ເລີຍ. ຫົວໜ້າເພິ່ນສາກະມານະ ເອົາມີດເຮັດກິນກ່ອນບາດນີ້. ຈະດ່າງເສື້ອສອງດ່າງບໍ່ເນາະ ມົງໂບກມັນນະ. ສາມ. ເປັນຕາເສື້ອ ເປັນທາງມັນລົງ ອ້ອມເລີຍ ລົງແຕ່ເຫິງແລ້ວມັນລົງເນາະ ລົງເລື້ອຍໆເນາະ. ບໍ່ວ່າເຂົ້າທາງເສັ້ນໃດກໍຖືກນະ. ໂອ້ ໂຕຖືກໝູໃຫຍ່ນະຊ່ຳເນາະ. ນີ້ໝູຕົວນັ້ນເປັນຫົວ ໝູຕົວນີ້ໄດ້ຖືກແຫ້ວເຮົາມັນຫຼຸດນະ. ເພາະມັນຢູ່ໃກ້ກັບບ່ອນກົກໄມ້ຍາງນະ ມັນຢູ່ຄົນລະຟາກຫ້ວຍ. ມັນທ່ຽວຢູ່ແຖວນະ ໝູໃຫຍ່ ຕົວດຽວນີ້ແຫຼະໃຫຍ່ນະ. ບ່ອນມົກມັນແບບ ບໍ່ ໂຕພອດມັນຊ່ຳຄວາຍນ້ອຍໂລດ ພອດຂຸດ. ຍັງຫາຢູ່ນີ້ທັນຢາມ ເປັນຕາຢາມບໍ່ວະ? ຫາກະຖືກໄປຮອບກ່ອນນະ ຫາກຂີ້ຄ້ານຮູ້ ມັນຖືກແລ້ວ ພໍຫືໄປໃສ່ໝ່ອງໃໝ່ເດ້. ແຄມດ່ານນະ. ແຄມດ່ານປະຈັນ ແຄມຈຸດໂຕນອນ. ເຫັດພິລຶກອີ່ຫຼີ. ໂອ້ຍ ເຫັດ ນຳຄາພັບນີ້. ໂອ້ ມາ ແລ້ວກໍຕັ້ງໜ້ອຍໜຶ່ງ. ສາກະໃບຊີ້ນມັນແລ້ວ ເອົາແຕ່ຊີ້ນມັນເຮັດ ກະດູກມັນຟັກ ອັນນະ ໂຄເອົາ. ກ້ອຍສຸກບໍ່? ລາບກ້ອຍ ສຸກແດ່ ດິບແດ່ເດ້. ຂຽວມະນາວ ເຂົາຈະງອກຮອກຫຼາຍໃນຄືນນີ້ນະ. ພໍ່ອັນນັ້ນຢູ່ພຸ້ນກະ ຂຽວມະນາວກໍຮອກ. ກິນເຂົ້າແລ້ວຕອນແລງກັບ ກິນເຂົ້າອີ່ມຊັ້ນນະ ກັບມື້ຮອບໜ້າພຸ້ນແຫຼະເນາະ ຂຶ້ນລົງມາອີກ. ຮອບໜ້າວ່າກັນໃໝ່ ຮອບນີ້ແລ້ວ ແລ້ວໄປສະໝອຍບໍ່? ບໍ່ເຫັນຮອດຮອຍມັນເຂົ້າ. ໃສ່ແຫ້ວແລ້ວບໍ່ເຫັນຮອຍ ເອົາມັນໃສ່ເຖິງຮອຍເດ້ ບັກຫຼາຍໆໜຶ່ງ. ຂົ້ວໃສ່ກັບພິກນັ້ນບໍ່? ແບບນັ້ນໄດ້ຄັກ. ເພຍມັນກໍຟັກໃສ່ກັບກະດູກໄດ້ເລີຍ. ຂົ້ວໃສ່ກັບນົວ ຂົ້ວ ໂອ້ຍ ຫອມ. ແລ້ວກະບັງຄືເຮົາລາມຕອນນັ້ນເນາະ. ລາມຄັກໄດ໋ ແກງເຕົາ ຫອມຄືໄກ່ ຫອມແບບຂົມໆໜຶ່ງ. ກິນມັນໄກ່ນີ້ເນາະ. ແຊບເລີຍ ຫອມ. ໂຕນີ້ນະ ຊອຍຊີ້ນມັນຄັ້ນສົ້ມເລີຍໂຕນີ້ ກະດູກມັນໄປໂຄ້ເອົາກ່ອນ ໂຄ້ມາເພິກໃສ່ກັນໃຫ້ໂລດ. ໄດ້ໃຈ. ຕຳຖົ່ວ ກິນກັບລາບກ້ອຍກະຮອກນີ້ຄັກເດ້. ເທ່ບໍ່? ອໍ ແມ່ຕໍ່ມາເອົາລະນີ້ກະ. ບໍ່ພໍແບບນີ້. ປາໂຕ ພໍແລ້ວນີ້ກະ. ຄັນຊົມຊີມມັນກໍ ພິກປົ່ນຕັກໃສ່ຫັ້ນເລີຍ ມາ ຄົກເອົາມາຕຳຖົ່ວມາ. ແມງວັນມາແລ້ວກໍຫຼາຍເລີຍ. ເອີ ແມ່ນເດ້. ຕ້ອງຫອມໃຫ້ມັນໜ້ອຍດຽວໜ້ອຍນະ. ຄືວ່າຊິນ້ອງຄອຍເຮັດມື້ນີ້ເນາະ ລືມເຂົ້າມາທີ່ນີ້ນະ. ເອົາມານີ້ລຸງ ຖົ່ວນະ ເດັດເອົາໂລດ. ອ້າວ ປະໂທ ລ້າງແລ້ວເດ້ຜັກນີ້. ຕຳເຜັດ ໆ ກິນກໍໄດ້ເນາະ. ໂອ້ ແມ່ຕໍ່ ມາບໍ່ມີຫຍັງກິນ ໄປເອົາຖົ່ວນີ້ ພໍກິນຢູ່. ປິດເອົາໝົດ ເຫຼືອກິນ ບໍ່ໄດ້ເອົາອັນໃສ່ໄປ ເອົາໃສ່ໄປ ປິດເອົາເມືອ. ເປັນໄງ ລັກສະນະ ຈາງໜ້ອຍໜຶ່ງ ໂລເບິ່ງ. ແບບເປັນໄງເນາະ. ຂອງກິນຫຼາຍໂພດບໍ່ຈັກ ສອງຄົນໜຶ່ງ. ຂ້ອຍກໍເຫາະແດ່ເນາະ. ປີ້ງກໍໄດ້ ຕຳຖົ່ວອີກ. ເບິ່ງ ຖົ່ວຕຳບໍ່ຫຼາຍດອກ ກິນບໍ່ໝົດ ຄັກຂະໜາດ. ໄປເລີຍ ແຊບ. ຂ້ອຍເຮັດໄດ້ແຊບໂລດ. ເຮັດກິນເປັນເນາະ. ໃສ່ນ້ຳໃຫ້ ແຊບເລີຍ. ປີ້ງກະໄນໂຕນີ້ ກິນກັບຕຳໝາກຖົ່ວ ຫົວໜ້າເພິ່ນຕຳຢູ່. ກັບເຂົ້າປົນກັນເນາະ. ເອີ ຄົນລະສີເນາະ. ມາ ມາ ແລ້ວກໍເຫາະ. ບຸລະພາເນາະ. ຫຶ? ບຸລະພາກັບເດີ ວ່າ ກໍບຸລະພາ ບຸລະພາແຕ່ເກົ່າກໍມາປູກໄດ໋. ມັນດັບເບິດລະ. ນີ້ໂລດອີກ. ກໍໄປເຕັມທີ່ແຫຼະ ແຕ່ມັນບໍ່ໄດ້. ອ້າວ ບາດນີ້ ຕີກັນໄດ້. ພໍດີແຊບ. ດີຄັກ. ຢ່າກັດເຜັດລະ. ມາ. ຫຼັບກໍເຫາະຍັງຄືເກົ່າ ຄົນໜ້າຄົນຢານະ. ເຜັດເອີຍ. ອ້າວ ສາກະກິນເຂົ້າເຊົ້າແລ້ວນະ ເຂົ້າເຊົ້າກະສ່ຳເຂົ້າງ່າຍ 11 12 ໂມງ ຖ້າຫົວໜ້າເພິ່ນມາເຊີແຮວກະ ບາດນີ້ລະຊິໄດ້ເກັບເຄື່ອງເກັບຂອງກັບກ່ອນ ບາດນີ້ເດີນທາງກັບພຸ້ນແຫຼະ ມື້ໜ້າພຸ້ນແຫຼະ ໂອກາດໜ້າຂຶ້ນມາໃໝ່. ລອບນີ້ກະພໍແຕ່ຢູ່ໄດ້ກິນນະ ຂຶ້ນມາຄືນດຽວເນາະ ຄືນທີສອງເຊີ ຍັງມີລຸ້ນຢູ່ສັດໃຫຍ່ນະ. ເອົ້າ ລອບໜ້າກັບກ່ອນບາດນີ້.